າທິດທີ່ຜ່ານມາ, ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ຊຸກຍູ້ການຜະລິດຂອງບໍລິສັດທຣາເວລ ພັດທະນາກະສິກຳ ແລະ ຜະລິດຕະພັນລາວ ຈຳກັດຜູ້ດຽວ ຢູ່ບ້ານທ່າໄຄ ເມືອງໄຊທານີ ນະຄອນຫຼວງວຽງຈັນ. ໂອກາດນີ້ ທ່ານນາງ ອານິດ ສີວິໄຊ ປະທານບໍລິສັດທຣາເວລ ພັດທະນາກະສິກຳ ແລະ ຜະລິດຕະພັນລາວ ຈຳກັດຜູ້ດຽວ ໄດ້ລາຍງານໃຫ້ຮູ້ເຖິງປະຫວັດຄວາມເປັນມາ ແລະ ຜົນສຳເລັດໃນການຈັດຕັ້ງປະຕິບັດໂຄງການນາຕານກະສິກຳຄົບວົງຈອນ, ເຊິ່ງໄດ້ເລີ່ມຕົ້ນມາແຕ່ປີ 2018 ດ້ວຍການນຳໃຊ້ທຶນຄອບຄົວຮ່ວມກັບປະຊາຊົນບ້ານນາຕານ. ປີ 2022 ໄດ້ຮັບການຮ່ວມມືຈາກພະແນກແຜນການ ແລະ ການລົງທຶນ ນະຄອນຫຼວງວຽງຈັນ ໃນການນຳເອົາຊ່ຽວຊານຈາກປະເທດເພື່ອນບ້ານເຂົ້າມາຊ່ວຍທົດລອງວິໄຈເພາະພັນກຸ້ງນ້ຳຈືດ ແລະ ທົດລອງແປຮູບສິນຄ້າໂອດອບ ແລະ ໝາກໄມ້ເຖິງ 48 ຊະນິດ. ປີ 2024 ໄດ້ທົດລອງປູກພືດຫຼາຍຊະນິດເຊັ່ນ ໝາກກ້ຽງໃຫຍ່ ຫຼື ໝາກພຸກ, ອະງຸ່ນຂຽວ, ອະງຸ່ນແດງ, ໝາກນາວ, ຫົວສີໄຄຍີ່ປຸ່ນ ແລະ ອື່ນໆ. ເຫັນວ່າໄດ້ຮັບຜົນດີ, ຜະລິດຕະພັນມີຄຸນນະພາບ ແລະ ປອດສານພິດ. ປີ 2025 ບໍລິສັດໄດ້ຮ່ວມກັບກຸ່ມສະຫະກອນປູກໝາກໜອດຫວານ 10 ເຮັກຕາ, ຄາດວ່າ 3 ຫາ 4 ເດືອນສາມາດເກັບກ່ຽວໄດ້. ນອກຈາກນີ້ຍັງໄດ້ຂະຫຍາຍສວນແຫ່ງທີ 2 ຕື່ມອີກ 20 ເຮັກຕາ, ໂດຍໄດ້ປູກໝາກນາວບໍ່ມີເມັດ, ໝາກສີດາ, ກຸຫຼາບ ແລະ ຜັກລົ້ມລຸກ. ພິເສດແມ່ນສາມາດປູກໝາກອຶກິນດິບສຳເລັດ, ເຊິ່ງເປັນບ່ອນທຳອິດໃນລາວ. ພວກເຮົາກໍຮູ້ສຶກວ່າດີໃຈຫຼາຍ ທີ່ວ່າການນຳພາກລັດ ແລະກະທົ່ວທຸກພາກສ່ວນໃຫ້ຄວາມເອົາໃຈໃສ່ ແລະກະຊ່ວຍຊຸກຍູ້ວຽກງານກະສິກຳຂອງພວກເຮົາ. ຫວັງວ່າໃນອະນາຄົດພວກເຮົາຈະໄດ້ຕ້ອນຮັບບັນດາທາງພາກສ່ວນຫຼາຍໆ ແລະກະພໍ່ແມ່ປະຊາຊົນບໍ ຫຼືວ່າໃຜທີ່ຢາກມາຊົມສວນ ຫຼືວ່າມາລອງຊີມໝາກໄມ້ຂອງພວກເຮົາຢູ່ໃນສວນ. ຢູ່ໃນສວນຂອງພວກເຮົານີ້ກໍມີຫຼາຍຢ່າງຢູ່ທີ່ວ່າພວກເຮົາປູກເນາະ. ຕົວຢ່າງແມ່ນວ່າມີຜັກລົ້ມລຸກ, ຜັກໄລຍະສັ້ນກໍມີເນາະ. ເຮົາປູກໄດ້ແມ່ນວ່າໂຄໂລບີເຮົາກໍປູກໄດ້ແລ້ວ ແລ້ວກໍໝາກຊູຮາວເນາະ ພາສາລາວເຮົາເນາະ ແລ້ວກໍມີຫົວຜັກກາດຂາວເຮົາກໍປູກໄດ້ ແລ້ວກໍມີໝາກນາວໄຮ້ເມັດ ແລ້ວກໍມີໝາກນາວ ເຂົາເອີ້ນຫຍັງ ໝາກນາວສີເຫຼືອງເນາະ ພວກເຮົາກໍປູກໄດ້ແລ້ວ. ມີໝາກພຸກ ພວກເຮົາກໍປູກໄດ້ແລ້ວ. ໝາກສີດາ 4,000 ຕົ້ນ ຢູ່ນີ້ພວກເຮົານີ້ກໍໝາກໜອດເນາະ ໝາກໜອດພວກເຮົານີ້ປູກໄດ້ 10,000 ຕົ້ນແລ້ວ. ຄິດວ່າປະມານອີກ 2 ເດືອນນີ້ແຫຼະ ພວກເຮົາກໍຈະໄດ້ເກັບກ່ຽວຜົນຜະລິດລະ. ແຕ່ວ່າສ່ວນຜັກບໍ ຫຼືວ່າແມ່ນສ່ວນໝາກເລັ່ນບໍ ຫຼືວ່າໝາກໄມ້ໄລຍະກິນໄວໆບໍ ໝາກເຜັດບໍ ແມ່ນຫຍັງນີ້ ແມ່ນພວກເຮົານີ້ແມ່ນວ່າຂາຍມາຫຼາຍຮອບແລ້ວຫັ້ນນະ. ແຕ່ວ່າກໍຍັງບໍ່ທັນໄດ້ຕອບສະໜອງພຽງພໍກັບຕະຫຼາດ ເພາະວ່າຕະຫຼາດມີຄວາມຕ້ອງການສູງຫຼາຍ. ແຕ່ຖ້າວ່າພວກເຮົາປູກໄດ້ຕາມມາດຕະຖານທີ່ວ່າຊ່ຽວຊານຫວຽດນາມເພິ່ນມາຊ່ວຍເຫຼືອຊຸກຍູ້ປູກນີ້ເນາະ ແມ່ນວ່າພວກເຮົານີ້ກໍຖືວ່າຜະລິດໄດ້ຫຼາຍ ແລ້ວກໍຫຼຸດການນຳເຂົ້າ ຄິດວ່າໜ້າຈະຫຼາຍໃນອະນາຄົດ. ແຕ່ວ່າສວນພວກເຮົານີ້ຍິນດີຕ້ອນຮັບທຸກທ່ານທີ່ວ່າຢາກມາຮຽນຮູ້ ຫຼືວ່າມາເອົາຂໍ້ມູນບໍ ຫຼືວ່າມາເບິ່ງແນວພັນບໍ ຫຼືວ່າມາສຶກສາການຄົ້ນຄວ້າແນວພັນ. ໂດຍສະເພາະແມ່ນພວກເຮົາ ດຽວນີ້ແມ່ນຈຸດພິເສດຂອງພວກເຮົາ ແມ່ນພວກເຮົາໄດ້ໝາກອຶສີແດງເນາະ. ຄັນແປພາສາລາວນີ້ແມ່ນເອີ້ນວ່າໝາກອຶສີແດງ ເພາະວ່າພາສາຫວຽດແມ່ນບີດໍເນາະ. ເພາະວ່າພວກເຮົາປູກປະສົບຜົນສຳເລັດໃຫ້ປະເທດລາວຂອງພວກເຮົາໂຕນີ້ເນາະ ແມ່ນແນວພັນໂຕໜຶ່ງທີ່ເປັນແນວພັນພິເສດໜ່ວຍໃຫຍ່ທີ່ສຸດເລີຍ. ດຽວນີ້ພວກເຮົາປູກໄດ້ປະມານຢູ່ 4 ເຮັກຕາ ຄິດວ່າໜ້າຈະໄດ້ປະມານ 150 ຫາ 200 ຕົ້ນ. ໃນໂອກາດນີ້ ທ່ານ ຍຸຍ ວິຊາການຈາກປະເທດຫວຽດນາມ ໄດ້ໃຫ້ສຳພາດວ່າ ຕົນເອງແມ່ນມີຄວາມຮູ້ສຶກດີໃຈຫຼາຍທີ່ໄດ້ນຳເອົາຄວາມຮູ້ມາຊ່ວຍຄົນລາວ ແລະ ສົ່ງຕໍ່ຄວາມຮູ້ດ້ານກະສິກຳໃຫ້ແກ່ພີ່ນ້ອງປະຊາຊົນລາວເຮົາ. ປະເທດລາວມີທ່າແຮງສູງທາງດ້ານກະສິກຳ ເພາະມີດິນ, ນ້ຳ ແລະ ອາກາດທີ່ອຸດົມສົມບູນ. ພວກເຮົາໄດ້ເນັ້ນການປັບປຸງເຕັກນິກການປູກໃຫ້ແທດເໝາະກັບສະພາບຕົວຈິງ ເພື່ອຫຼຸດຜ່ອນຕົ້ນທຶນໃຫ້ຊາວກະສິກອນ ແລະ ຮັບປະກັນຄຸນນະພາບຜົນຜະລິດ. ທີ່ທ່ານຂັບຂີ່ ກໍຈະເປັນອາວຸດທີ່ທຳລາຍທັງຕົວທ່ານເອງ ແລະ ຄົນອ້ອມຂ້າງ. ດັ່ງນັ້ນ, ການຈັດງານໃນຄັ້ງນີ້ ກໍເພື່ອເປັນການສ້າງຄວາມຮັບຮູ້ເຖິງຄວາມສຳຄັນຂອງວັນດັ່ງກ່າວ ແລະ ທັງເປັນການປູກຈິດສຳນຶກໃຫ້ທົ່ວສັງຄົມຮັບຮູ້ວ່າ ຄວາມປອດໄພເລີ່ມຕົ້ນທີ່ຕົວເຮົາເອງ, ດ້ວຍການປ່ຽນພຶດຕິກຳທີ່ວ່າ ເມົາບໍ່ຂັບ ກາຍເປັນວັດທະນະທຳໃໝ່ໃນການໃຊ້ລົດໃຊ້ຖະໜົນ ເພື່ອຫຼຸດຜ່ອນອຸບັດຕິເຫດ ແລະ ທຸກຄອບຄົວກໍຈະໄດ້ຢູ່ຮ່ວມກັນຢ່າງມີຄວາມສຸກ ໂດຍບໍ່ຕ້ອງມີໃຜສູນເສຍຄົນທີ່ຮັກຍ້ອນຄວາມປະໝາດ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງມາຍັງຜູ້ຂັບຂີ່ທຸກໆທ່ານ ຈົ່ງມີສະຕິທຸກຄັ້ງກ່ອນການຂັບຂີ່. ເມື່ອຮູ້ວ່າມີການດື່ມສິ່ງມຶນເມົາ, ກໍໃຫ້ເລືອກໃຊ້ບໍລິການລົດສາທາລະນະ ຫຼື ໃຫ້ຜູ້ທີ່ບໍ່ດື່ມສິ່ງມຶນເມົາເປັນຜູ້ຂັບແທນ, ເພາະວ່າຊີວິດຂອງທ່ານ ແລະ ຄົນອື່ນມີຄ່າກວ່າຈອກເຫຼົ້າພຽງຈອກດຽວ. ໂອກາດນີ້, ທ່ານ ບຸນທະວີ ນະຄອນສິດ ກໍໄດ້ກ່າວເປີດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງຢ່າງເປັນທາງການ. ພ້ອມນີ້, ພາຍໃນງານຍັງມີກິດຈະກຳຖາມຕອບກ່ຽວກັບກົດຈະລາຈອນ, ຄວາມປອດໄພຕ່າງໆ ກັບການໃຊ້ລົດໃຊ້ຖະໜົນ ຈາກພະແນກຈະລາຈອນ ປກສ ແຂວງ. ນອກນັ້ນຍັງມີຂະບວນຍ່າງ, ຊຶ່ງເປັນການໂຄສະນາການຂັບຂີ່ເພື່ອຄວາມປອດໄພ, ທັງເປັນການອອກກຳລັງກາຍເພື່ອສຸຂະພາບນຳອີກ. ໃນວັນທີ 25 ເມສາ 2026 ຜ່ານມາ, ຢູ່ທີ່ວັດໃໝ່ໂຊກຄຳ, ບ້ານໂຊກຄຳ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ໄດ້ນຳພາພະສົງສາມະເນນ ແລະ ອອກຕົນຍາດໂຍມ ຮ່ວມກິດຈະກຳທາງພຸດທະສາສະໜາ, ງານຕົບພະທາດຊາຍ ແລະ ບາສີສູ່ຂວັນຕ້ອນຮັບປີໃໝ່ ພ.ສ. 2569 ທີ່ກ້າວເຂົ້າມາ, ເຊິ່ງນຳພາໂດຍ ພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍຄະນະສົງ, ອຳນາດການປົກຄອງບ້ານ ຕະຫຼອດຮອດອອກຕົນຍາດໂຍມ ຊາວພຸດທະສາສະນິກະຊົນເຂົ້າຮ່ວມ, ເຊິ່ງເລີ່ມເຕົ້າໂຮມຂະບວນຕັ້ງແຕ່ຕອນເຊົ້າ ເຂົ້າຮ່ວມພິທີບາສີສູ່ຂວັນ ແລະ ກິດຈະກຳຕົບພະທາດຊາຍໃຫ້ເປັນຮູບຊົງເຈດີ ພ້ອມທັງຕົບແຕ່ງໃຫ້ສວຍງາມ ເພື່ອອຸທິດສ່ວນບຸນກຸສົນໄປຫາຍາດຕິພີ່ນ້ອງບັນພະບຸລຸດ ຜູ້ທີ່ລ່ວງລັບໄປແລ້ວ, ເຊິ່ງເປັນອີກປະເພນີໜຶ່ງທີ່ຄົນລາວຊາວພຸດເຮົາຮ່ວມປະຕິບັດກັນມາ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວແຕ່ບູຮານນະການຈົນເຖິງປັດຈຸບັນ. ວັດໃໝ່ໂຊກຄຳຈັດພິທີຮີດຄອງຕາມປະເພນີ ຄືການຕົບພະທາດຊາຍຂຶ້ນຫຼັງຈາກປີໃໝ່. ໂດຍສະເພາະການຕົບພະທາດຊາຍນີ້ມີຄວາມໝາຍຄວາມສຳຄັນໃນທາງພຸດທະສາສະໜາ ແລະ ຕາມຮີດຄອງປະເພນີ ຊື່ວ່າບູຮານວ່າ ໂຍ ບຸກໂຄໂລ ບຸກຄົນຜູ້ໃດໄດ້ເຂົ້າມາວັດ ໄດ້ຢຽບດິນຊາຍດິນແຮ່ອອກໄປ ຕິດເກີບຕິດຫຍັງ ເພື່ອສົມມານາບຸນຄຸນ ວັດວາອາຮາມເຫຼົ່ານັ້ນ ເພິ່ນຈຶ່ງນິຍົມເອົາຂົນແຮ່ຂົນຊາຍມາຕົບພະທາດຊາຍ. ທີສອງມາກໍຄືເພື່ອອຸປະຖຳບຳລຸງວັດວາສາສະໜາ ໂດຍສະເພາະວັດທີ່ກຳລັງສ້າງສາພັດທະນາ, ກຳລັງສ້າງຫໍກອງ, ກຳລັງສ້າງກຸຕິ, ກຳລັງສ້າງສິມກໍດີ, ຊື່ວ່າເຮົານັ້ນອະທິຖານຈິດເປັນສິລິມົງຄຸນ. ແລະ ທີສາມມາ ການຕົບພະທາດຊາຍນີ້ ຕາມບູຮານປີໃໝ່ລາວຫັ້ນ ເພິ່ນວ່າເຊື່ອວ່າການຕົບພະທາດຊາຍຄືການສ້າງຄູນຊີວິດຂອງເຮົາເອງ, ໂດຍສະເພາະການສ້າງຄູນຮັ່ງຄູນມີ, ອະທິຖານຈິດເພື່ອເປັນສິລິມົງຄຸນໃຫ້ແກ່ອອກຕົນຍາດໂຍມ. ດັ່ງນັ້ນ ການຕົບພະທາດຊາຍມີຄວາມໝາຍຄວາມສຳຄັນ ແລະ ມີບາລະມີໃຫ້ແກ່ອອກຕົນໂຍມ. ດັ່ງນັ້ນ ມາໃນມື້ນີ້ ວັດໃໝ່ໂຊກຄຳ ພ້ອມໂດຍອອກຕົນຍາດໂຍມ ເຖົ້າແກ່ໃນໂຮມ ໄດ້ເຮັດກອງພະທາດຊາຍນ້ອຍໆຂຶ້ນ ແລະ ຕົ້ນກາລະພຶກ ເພື່ອບົ່ງບອກວ່າຄົນລາວຂອງເຮົາມີຊີວິດອັນດີງາມ ແລະ ມີຕົ້ນໄມ້ໃບຫຍ້າຂຽວສົດງົດງາມ ແລະ ອະທິຖານຈິດເພື່ອເປັນບຸນເປັນບາລະມີ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ. ອາດຕະມາໃນນາມຄະນະສົງກໍຂໍໂມທະນາສ່ວນບຸນກຸສົນທັງຫຼາຍ. ຂໍໃຫ້ອອກຕົນຍາດໂຍມໄດ້ດຳເນີນຊີວິດຈົ່ງມີສະຕິ, ໂດຍສະເພາະການຂັບລົດຕາມທ້ອງຖະໜົນກໍດີ, ການດື່ມກິນກໍດີ ກໍຂໍໃຫ້ມີສະຕິລະວັງໂຕ, ໂດຍສະເພາະໃນຊ່ວງວັນເສົາວັນທິດນີ້ນັ້ນ ຂໍໃຫ້ເຮົາທ່ານທັງຫຼາຍຈົ່ງຮັກສາສຸຂະພາບ, ຮັກສາວິຖີຊີວິດ, ຂໍໃຫ້ຂອງເຮົາປອດໄພ ແລະ ຂໍໃຫ້ທຸກທ່ານທຸກຄົນມີໂຊກມີໄຊ ຄ້ຳຄູນ ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໝັ້ນຍືນ ໝັ້ນຍືນເດີ ສາທຸ. ວັດໃໝ່ໂຊກຄຳ ຖືວ່າເປັນອີກວັດໜຶ່ງໃນນະຄອນຫຼວງວຽງຈັນ ທີ່ນຳພາອອກຕົນຍາດໂຍມຈັດກິດຈະກຳຕົບພະທາດຊາຍຕ້ອນຮັບປີໃໝ່ໃນທຸກໆປີ, ໂດຍສະເພາະແມ່ນມັກຈະຈັດຂຶ້ນຫຼັງສະເຫຼີມສະຫຼອງປີໃໝ່ລາວສຳເລັດ, ເຊິ່ງປະຊາຊົນຊາວພຸດ ຫຼື ສິດສານຸສິດສ່ວນໃຫຍ່ແມ່ນຈະຮູ້ກັນດີ ແລະ ມາຮ່ວມກິດຈະກຳຢ່າງບໍ່ຂາດສາຍ. ມື້ນີ້ກໍຮູ້ສຶກດີໃຈທີ່ໄດ້ມາຮ່ວມບຸນຕົບພະທາດຊາຍນຳວັດໂຊກຄຳໃໝ່ ພະອາຈານດາວສະເດັດ ເລີດມະນີ ກໍໄດ້ມາຮ່ວມເພິ່ນທຸກໆປີ. ການທີ່ມາທຳບຸນນີ້ກໍມີຊາຍ ມີປັດໄຈ ມີຕົ້ນ ທີ່ໄດ້ຮ່ວມບຸນກັບເພິ່ນ ເພື່ອໃຫ້ອຸທິດໃຫ້ຜູ້ທີ່ລ່ວງລັບໄປ ຄຸນບິດາມານດາ. ການຕົບພະທາດຊາຍນີ້ເຂົ້າມາຊ່ວຍໃນວັດກໍຄືຕ້ອງມີຊາຍ ມີປັດໄຈ ຕົ້ນກາລະພຶກ. ການຕົບພະທາດຊາຍນີ້ ຫຼັງຈາກທີ່ຕົບພະທາດຊາຍແລ້ວເນາະ ຊາຍນີ້ກໍຈະໄດ້ໄປນຳໃຊ້ເຂົ້າການສ້າງວັດວາອາຮາມ. ສຳລັບການຕົບພະທາດຊາຍນີ້ ໃນບູຮານນະການມີຄວາມເຊື່ອກັນວ່າ ຕະຫຼອດໄລຍະ 1 ປີທີ່ພໍ່ແມ່ປະຊາຊົນເຂົ້າມາວັດ ຈະມີດິນຊາຍຕິດຕີນ ຫຼື ເກີບອອກໄປນຳ ຖືວ່າເປັນການສ້າງບາບໂດຍບໍ່ຮູ້ໂຕ ແລະ ໃນປັດຈຸບັນນີ້ເພິ່ນນິຍົມຂົນເອົາຊາຍຈາກຫາດຊາຍມາສູ່ວັດ ເພື່ອຕົບພະທາດຊາຍ ນັ້ນກໍເພື່ອວ່າຫຼັງຈາກຕົບພະທາດຊາຍແລ້ວ ເພິ່ນກໍຖວາຍຊາຍນັ້ນໃຫ້ແກ່ວັດ ເພື່ອສ້າງສາທາລະນະປະໂຫຍດຕໍ່ໄປ. ພາຍຫຼັງຕົບພະທາດຊາຍຮຽບຮ້ອຍແລ້ວ ເພິ່ນກໍປັກທຸງຊໍ່ ທຸງໄຊໃສ່ ປະດັບປະດາໃຫ້ຈົບງາມ ແລ້ວໄຫວ້ພະຮັບສິນ ຟັງເທດສະຫຼອງອີກ ຖືວ່າໄດ້ບຸນຫຼາຍ. ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງຊຸກຍູ້ໂຄງການສາທິດຮ່ວມມືດ້ານເຕັກນິກ ແລະ ການຫຼຸດຜ່ອນຄວາມທຸກຍາກລະຫວ່າງ ສປປ ລາວ ແລະ ເຂດປົກຄອງຕົນເອງເຜົ່າຈວງ ແຂວງກວາງຊີ ສປ ຈີນ ຢູ່ບ້ານທ່າດອກຄຳ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງມີທ່ານ ວຽງຄຳ ສີຫາໂຄດ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊທານີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໃຫ້ການຕ້ອນຮັບ. ການລົງຊຸກຍູ້ໂຄງການຄັ້ງນີ້ ໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດໂຄງການສາທິດຮ່ວມມືດ້ານເຕັກນິກ ແລະ ການຫຼຸດຜ່ອນຄວາມທຸກຍາກລະຫວ່າງ ສປປ ລາວ ແລະ ເຂດປົກຄອງຕົນເອງເຜົ່າຈວງ ແຂວງກວາງຊີ ສປ ຈີນ ຢູ່ບ້ານທ່າດອກຄຳໃນໄລຍະຜ່ານມາ, ເຊິ່ງຜົນສຳເລັດຂອງການດຳເນີນງານໃນໄລຍະຜ່ານມາ ໄດ້ສຳເລັດການກໍ່ສ້າງເຮືອນຮົ່ມທີ່ທັນສະໄໝຈຳນວນສາມຫຼັງ ໃນເນື້ອທີ່ທັງໝົດ 2,080 ເຮັກຕາ, ໄດ້ສຳເລັດການເປີດກອງປະຊຸມຄັດເລືອກຄະນະບໍລິຫານງານຂອງກຸ່ມປູກຜັກສະອາດເປັນສິນຄ້າບ້ານທ່າດອກຄຳສະໄໝທີ 2, ໄດ້ສຳເລັດການຕິດຕັ້ງປ້າຍຂອງໂຄງການ ແລະ ແຜ່ນໂປສເຕີ ແນະນຳວິທີການນຳໃຊ້ບັນດາອຸປະກອນ ແລະ ເຄື່ອງມືການຄວບຄຸມລະບົບນ້ຳ ແລະ ລະບົບເປີດປິດອຸປະກອນຢູ່ໃນເຮືອນຮົ່ມທັນສະໄໝຢູ່ສອງຈຸດ, ໄດ້ສຳເລັດການກໍ່ສ້າງພື້ນຖານໂຄງລ່າງສາທາລະນະພາຍໃນບ້ານ ເປັນຕົ້ນແມ່ນ ການກໍ່ສ້າງຮ້ານຄ້າ, ສາງເຢັນ ແລະ ການກໍ່ສ້າງເສັ້ນທາງເບຕົງເຂົ້າຫາເຂດທຳການຜະລິດຂອງປະຊາຊົນ ທີ່ມີຄວາມຍາວ 405 ແມັດ. ປັດຈຸບັນມີສະມາຊິກທັງໝົດ 45 ຄອບຄົວ, ມີເຮືອນຮົ່ມທັງໝົດ 26 ຫຼັງ, ໃນນັ້ນເຮືອນຮົ່ມທັນສະໄໝສາມຫຼັງ, ກວມເອົາເນື້ອທີ່ປູກຜັກໃນເຮືອນຮົ່ມທັງໝົດ 6,220 ຕາແມັດ, ສາມາດສ້າງລາຍຮັບສະເລ່ຍ 2.5 ລ້ານກີບຕໍ່ເດືອນຕໍ່ຄອບຄົວ. ການຂາຍຜັກແຕ່ລະຄັ້ງ ສ່ວນຫຼາຍແມ່ນແມ່ຄ້າຄົນກາງເປັນຜູ້ມາຮັບຊື້ຢູ່ໜ້າສວນເລີຍ. ເວລາຕໍ່ມາ ທ່ານ ອາດສະພັງທອງ ສີພັນດອນ ໄດ້ລົງຊຸກຍູ້ວຽກງານຢູ່ທີ່ສຳນັກງານຄະນະກຳມະການປົກຄອງຕາແສງຊ້າງມີໄຊ, ມີທ່ານ ຈັນມີ ມີລາວົງ ປະທານຄະນະກຳມະການປົກຄອງຕາແສງຊ້າງມີໄຊ, ເຊິ່ງຕາແສງດັ່ງກ່າວໄດ້ຮັບການປະກາດສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 31 ທັນວາ 2025. ຄະນະກຳມະການປົກຄອງຕາແສງຊ້າງມີໄຊ ປະກອບມີ 24 ບ້ານ ແລະ 27 ໜ່ວຍພັກຂຶ້ນກັບ, ມີຄະນະພັກຕາແສງເກົ້າທ່ານ, ປະກອບມີພະນັກງານຈຳນວນ 13 ທ່ານ, ມີຫ້າໜ່ວຍງານບໍລິການຮັບໃຊ້ປະຊາຊົນພາຍໃນ 24 ບ້ານ, ໂດຍຜ່ານປ່ອງບໍລິການປະຕູດຽວ 51 ລາຍການ. ຜ່ານການເຄື່ອນໄຫວວຽກງານ 3 ເດືອນຜ່ານມາ, ໄດ້ບໍລິການບັນດາເອກະສານໃຫ້ພໍ່ແມ່ປະຊາຊົນໄດ້ທັງໝົດ 2,423 ສະບັບ, ເກັບຄ່າບໍລິການໄດ້ທັງໝົດ 160 ລ້ານກວ່າກີບ. ສຳລັບຂໍ້ຫຍຸ້ງຍາກແມ່ນພາຫະນະບໍລິການສັງຄົມ, ລົດເມສາຍທາງຫຼັກຍັງບໍ່ມີ, ບັນດາຂະແໜງການກ່ຽວຂ້ອງຍັງບໍ່ທັນຫັນເອົາວຽກງານຕົນລົງສູ່ຕາແສງເທື່ອ. ການລົງຊຸກຍູ້ໃນການສ້າງລະບົບການຈັດຕັ້ງຂອງຕົນ ເປັນຕົ້ນກຳລັງ ປກຊ ປກສ, ອົງການຈັດຕັ້ງຊາວໜຸ່ມແມ່ຍິງແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ຄະນະໜ່ວຍໄກ່ເກ່ຍ ແລະ ອື່ນໆ ທີ່ເປັນລະບົບການຈັດຕັ້ງຕາແສງຍັງບໍ່ທັນໄດ້ມີເທື່ອ. ການຜ່ານເອກະສານຂອງພໍ່ແມ່ປະຊາຊົນຍັງມີຄວາມຫຍຸ້ງຍາກ. ບັນດາເອກະສານນິຕິກຳຈາກຂະແໜງການທີ່ກ່ຽວຂ້ອງຂອງຂັ້ນເທິງ ຍັງບໍ່ໄດ້ຮັບການປັບປຸງໃນການເຊັນຜ່ານຕາແສງ. ເອກະສານຈຳນວນໜຶ່ງຍັງຕ້ອງໄດ້ເຊັນຢັ້ງຢືນຈາກບ້ານ, ເຊັ່ນ ເອກະສານເຮັດໜັງສືຜ່ານແດນ, ເອກະສານຂໍອອກໃບຕາດິນຂອບທອງໃໝ່, ເອກະສານການຜ່ານສຳມະໂນຄົວ ແລະ ອື່ນໆ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ຍັງໄດ້ມີຄຳເຫັນຊີ້ນຳ ໂດຍໃຫ້ຄະນະກຳມະການປົກຄອງຕາແສງ ເອົາໃຈໃສ່ໃນການປັບປຸງກົນໄກການບໍລິຫານໃຫ້ມີຄວາມໜັກແໜ້ນເຂັ້ມແຂງຂຶ້ນກວ່າເກົ່າ. ບັນດາຂໍ້ຫຍຸ້ງຍາກຕ່າງໆ ມອບໃຫ້ຂະແໜງການທີ່ກ່ຽວຂ້ອງຂອງນະຄອນຫຼວງວຽງຈັນ ຮີບຮ້ອນຄົ້ນຄວ້າປັບປຸງ ເພື່ອເຮັດໃຫ້ຕາແສງເປັນຈຸດໃຈກາງໃນການບໍລິການປະຊາຊົນຢ່າງແທ້ຈິງ. ພ້ອມນີ້ ທ່ານຍັງໄດ້ຍ້ອງຍໍຊົມເຊີຍຕໍ່ຄວາມພະຍາຍາມຂອງຄະນະພັກ, ຄະນະປົກຄອງຕາແສງທີ່ສາມາດສ້າງລາຍຮັບ ແລະ ບໍລິການເອກະສານໄດ້ຈຳນວນຫຼວງຫຼາຍໃນໄລຍະເວລາອັນສັ້ນ ຫຼັງຈາກການສ້າງຕັ້ງຕາແສງ. ກອງປະຊຸມດັ່ງກ່າວຈັດຂຶ້ນໃນລະຫວ່າງວັນທີ 22 ຫາ 24 ເມສາ 2026 ທີ່ຫ້ອງປະຊຸມສະຖາບັນຄົ້ນຄວ້າວິທະຍາສາດການສຶກສາ, ໂດຍການເຂົ້າຮ່ວມຂອງປະລິນຍາເອກ, ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີປະລິນຍາເອກ ພັນຄຳ ວິພາວັນ ທີ່ປຶກສາຄະນະຮັບຜິດຊອບໂຄງການຄົ້ນຄວ້າຮຽບຮຽງວັດຈະນານຸກົມພາສາລາວ, ອະດີດນາຍົກລັດຖະມົນຕີ, ພ້ອມດ້ວຍອະດີດການນຳພັກລັດ, ຄະນະກຳມະການຮັບຮອງ, ຜູ້ຕາງໜ້າຈາກກະຊວງ ແລະ ອົງການທຽບເທົ່າກະຊວງ, ພະສົງ, ຜູ້ຊ່ຽວຊານ, ຄະນະທີ່ປຶກສາ ແລະ ຄະນະຮຽບຮຽງເຂົ້າຮ່ວມ. ໃນກອງປະຊຸມ, ປະລິນຍາເອກ ນາງ ດາລາວອນ ກິດຕິພັນ ກ່າວວ່າ, ກອງປະຊຸມຄັ້ງນີ້ໄດ້ພ້ອມກັນກວດກາພິຈາລະນາ ຮັບຮອງເອົາເນື້ອໃນອັນເປັນໝາກຜົນຂອງການຄົ້ນຄວ້າຢ່າງເປັນທາງການ, ຊຶ່ງການສ້າງວັດຈະນານຸກົມຫົວນີ້ ແມ່ນບາດກ້າວທີ່ສຳຄັນໃນການຮັກສາ, ພັດທະນາ ແລະ ເປັນບ່ອນອີງທີ່ເປັນເອກະພາບໃຫ້ແກ່ການຄົ້ນຄວ້າຮ່ຳຮຽນຂອງຄົນຮຸ່ນຫຼັງ. ປຶ້ມເຫຼັ້ມນີ້ແມ່ນໝາກຜົນຂອງຄວາມມານະອົດທົນ, ຂອງການທຸ່ມເທສະຕິປັນຍາຂອງກຳມະການຮຽບຮຽງມາເປັນເວລາດົນນານ, ຜ່ານຂະບວນການຄົ້ນຄວ້າ, ລົງເກັບກຳຂໍ້ມູນວິໄຈ ແລະ ກວດແກ້ຢ່າງລະອຽດຖີ່ຖ້ວນຫຼາຍຂັ້ນຫຼາຍຕອນ, ນັບຕັ້ງແຕ່ຂັ້ນຕອນການກະກຽມເກັບກຳຂໍ້ມູນ, ການສ້າງໂຄງຮ່າງປຶ້ມໃນເດືອນກໍລະກົດປີ 2022 ເປັນຕົ້ນມາ, ຜ່ານໄລຍະການຮິບໂຮມ, ຄັດເລືອກ, ປະມວນຄຳສັບ ແລະ ຮຽບຮຽງຂັ້ນບຸກຄົນ, ກວດຜ່ານໃນກຸ່ມກວດແກ້ ຈາກຄະນະກວດແກ້ ແລະ ກວດພິສູດອັກສອນ ໄດ້ຜ່ານຂະບວນການປັບປຸງຄືນຫຼາຍລົບຫຼາຍຕ່າວ ເພື່ອໃຫ້ໄດ້ເນື້ອໃນທີ່ຖືກຕ້ອງຕາມຫຼັກການວິທະຍາສາດ ແລະ ແທດເໝາະກັບຍຸກສະໄໝ. ປັດຈຸບັນໄດ້ສຳເລັດການສ້າງຕົ້ນສະບັບປຶ້ມທີ່ສາມາດນຳມາຜ່ານຄະນະກຳມະການຮັບຮອງ ທີ່ມີເນື້ອໃນຫຼັກລວມ 1,200 ໜ້າ. ນອກນັ້ນກໍໄດ້ມີການເອກະສານພາກຜະໜວກເພີ່ມເຕີມ ທີ່ສຳຄັນແມ່ນປະກອບຕື່ມອີກຈຳນວນໜຶ່ງ. ໂອກາດດຽວກັນ, ປະລິນຍາເອກ ພັນຄຳ ວິພາວັນ ໄດ້ກ່າວວ່າ, ການນຳພັກລັດ, ໂດຍສະເພາະກະຊວງສຶກສາທິການ ແລະ ກິລາ, ນັກຄົ້ນຄວ້າ, ບັນດາອາຈານພາສາລາວ ພະຍາຍາມປັບປຸງຫຼັກການນຳໃຊ້ພາສາລາວ ແລະ ວັດຈະນານຸກົມພາສາລາວຄັ້ງນີ້ ເປັນການສືບຕໍ່ການປະຕິວັດຂອງປະເທດເຮົາໃນໄລຍະໃໝ່, ຄືການປົກປັກຮັກສາເອກະລາດ ແລະ ພັດທະນາປະເທດຊາດ ກ່ຽວກັບການນຳໃຊ້ໃນຂັ້ນຕໍ່ໄປ. ດັ່ງນັ້ນ, ຂໍໃຫ້ອີງໃສ່ຫຼັກການນຳໃຊ້ພາສາລາວ ຄືວັດຈະນານຸກົມ ແລະ ສະບັບນີ້ເປັນຫຼັກ, ຊຶ່ງວັດຈະນານຸກົມມີຂໍ້ມູນອັນໜັກແໜ້ນ, ຮາກຄຳ, ປະຫວັດຄຳ ແລະ ທີ່ມາຂອງຄຳ ກ່ຽວກັບຄຳສັບນັ້ນໆ. ພ້ອມນີ້ຍັງຮູ້ເຖິງຮີດຄອງປະເພນີທາງສາສະໜາຕ່າງໆ, ສະເໜີເຖິງພາກສ່ວນກ່ຽວຂ້ອງທັງພາກລັດ, ເອກະຊົນ ມີບົດບາດອອກນິຕິກຳຕ່າງໆ. ຂໍໃຫ້ມີການປັບປຸງການນຳໃຊ້ເປັນກ້າວໆ ຕາມທິດເອກະພາບ ໃຫ້ໄວເທົ່າທີ່ຈະໄວໄດ້. ນອກນີ້, ຜູ້ແທນທີ່ເຂົ້າຮ່ວມກອງປະຊຸມຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຮ່ວມກັນ ເພື່ອປັບປຸງແກ້ໄຂໃຫ້ມີຄວາມເປັນເອກະພາບກັນທາງດ້ານເນື້ອໃນຂອງປຶ້ມດັ່ງກ່າວ, ກຳນົດເນື້ອໃນວັດຈະນານຸກົມໃຫ້ຖືກຕ້ອງຕາມ ໃນວັນທີ 22 ເມສາ 2026, ພົນເອກ ຫງວຽນ ເຕີນເກືອງ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສສ ຫວຽດນາມ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຢ່າງເປັນທາງການ. ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ, ສອງກອງທັບ, ກໍຄືສອງກົມໃຫຍ່ເສນາທິການກອງທັບປະຊາຊົນລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ແຕກດອກອອກຜົນຍິ່ງໆຂຶ້ນ, ຄະນະຜູ້ແທນກອງທັບປະຊາຊົນຫວຽດນາມ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ, ເຊິ່ງໃຫ້ການຕ້ອນຮັບໂດຍສະຫາຍພົນຕີ ສີພອນໄຊ ຄຳທອງເວິນ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ. ໃນການເດີນທາງມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້, ພົນເອກ ຫງວຽນ ພ້ອມດ້ວຍຄະນະ ໄດ້ເດີນທາງໄປວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມດາວແດງ ເພື່ອສະແດງຄວາມເຄົາລົບຮັກ ແລະ ລະນຶກເຖິງຄຸນງາມຄວາມດີ, ຄວາມເສຍສະຫຼະອັນສູງສົ່ງຂອງບັນດານັກຮົບປະຕິວັດ ທີ່ໄດ້ອຸທິດຊີວິດເພື່ອພາລະກິດປົດປ່ອຍຊາດ. ຈາກນັ້ນໄດ້ມີພິທີຕ້ອນຮັບຢ່າງເປັນທາງການ ໄດ້ຈັດຂຶ້ນຢ່າງສົມກຽດ ຢູ່ທີ່ກະຊວງປ້ອງກັນປະເທດແຫ່ງ ສປປ ລາວ, ໂດຍການຕ້ອນຮັບຂອງພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ. ພາຍຫຼັງນາງສາວໄດ້ມອບສໍ້ດອກໄມ້ແລ້ວ, ກໍໄດ້ເຊີນພົນເອກ ຫງວຽນ ກ້າວຂຶ້ນສູ່ແທ່ນກຽດຕິຍົດ ເພື່ອຮ່ວມໃນພິທີເຄົາລົບທຸງຊາດ. ການເດີນທາງມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ແມ່ນຂີດໝາຍອັນສຳຄັນເພື່ອສືບຕໍ່ຜັນຂະຫຍາຍບັນດາເນື້ອໃນຈິດໃຈ, ການຮ່ວມມືທາງດ້ານການທະຫານ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມເຂັ້ມແຂງ ແລະ ທັນສະໄໝຂຶ້ນເລື້ອຍໆ, ຮັບປະກັນສະຖຽນລະພາບ ແລະ ຄວາມສະຫງົບສຸກຢູ່ບໍລິເວນຊາຍແດນຂອງທັງສອງປະເທດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໝັ້ນຄົງຕື່ມອີກ. ພິທີຈັດຂຶ້ນໃນວັນທີ 23 ເມສາ 2026 ພາຍໃຕ້ການເປັນປະທານຂອງທ່ານ ໂພຄຳ ແວວມະນີ ປະທານກວດກາພັກລັດເມືອງອຸທຸມພອນ, ໂດຍມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຄະນະຫ້ອງການ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ພະນັກງານລັດຖະກອນອ້ອມຂ້າງເມືອງເຂົ້າຮ່ວມ. ທ່ານ ໂພຄຳ ແວວມະນີ ໄດ້ເຜີຍແຜ່ເອກະສານວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 51 ປີ ແລະ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ເຜີຍແຜ່ເອກະສານວັນເກີດທ່ານ ເລນິນ ຄົບຮອບ 156 ປີ, ວັນສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ, ສາທາລະນະລັດປະຊາຊົນຈີນ ຄົບຮອບ 65 ປີ. ທັງນີ້ກໍເພື່ອເຮັດໃຫ້ບັນດາສະຫາຍຄະນະປະຈຳພັກເມືອງ, ກຳມະການພັກເມືອງ, ບັນດາທ່ານຫົວໜ້າຫ້ອງການ, ຄະນະຫ້ອງການ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ພະນັກງານລັດຖະກອນ ໄດ້ມີການເຊື່ອມຊຶມທາງດ້ານແນວຄິດການເມືອງ ແລະ ເຂົ້າໃຈຕໍ່ແນວທາງຂອງພັກລັດໃນແຕ່ລະໄລຍະ. ຈາກນັ້ນກໍໄດ້ມີການຜ່ານມະຕິຕົກລົງເຫັນດີ ອະນຸມັດອອກໃບຢັ້ງຢືນ ຮັບຮອງເອົາການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກ ໃຫ້ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ເມືອງອຸທຸມພອນ ຄັ້ງທີ 10 ປີ 2026 ແລະ ເຫັນດີຮັບຮອງເອົາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ເມືອງອຸທຸມພອນ ເປັນເມືອງທີ່ມີຜົນງານຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີສີ່ຮູ້ ຂອງເຍົາວະຊົນທັນວາ ຄັ້ງທີ 9 ປະຈຳປີ 2026. ໃນວັນທີ 23 ເມສາ 2026 ກົມພາສີກະຊວງການເງິນໄດ້ຈັດກອງປະຊຸມສຳມະນາວຽກແຜນງານຜູ້ປະກອບການມາດຕະຖານ AEO ຕິດພັນກັບຂະແໜງການພາກລັດທີ່ກ່ຽວຂ້ອງ, ໂດຍການເປັນປະທານຂອງທ່ານ ວົງວັນເພັງ ພູມສະຫວັນ ຮອງຫົວໜ້າກົມພາສີ. ມີບັນດາກົມອ້ອມຂ້າງກະຊວງການເງິນ ພ້ອມດ້ວຍຜູ້ຊ່ຽວຊານອົງການໄຈກາປະຈຳກົມພາສີ ແລະ ຜູ້ປະກອບການເຂົ້າຮ່ວມ. ທ່ານ ວົງວັນເພັງ ພູມສະຫວັນ ໃຫ້ຮູ້ວ່າ ການສຳມະນາຄັ້ງນີ້ມີຄວາມໝາຍ ແລະ ຄວາມສຳຄັນຢ່າງຍິ່ງ, ເນື່ອງຈາກວ່າການອຳນວຍຄວາມສະດວກທາງດ້ານການຄ້າເປັນປັດໄຈພື້ນຖານໃນການຂັບເຄື່ອນເສດຖະກິດຂອງປະເທດຊາດ ແລະ ເພື່ອດຶງດູດໃຫ້ຜູ້ປະກອບການເຂົ້າຮ່ວມແຜນງານ AEO ດ້ວຍຄວາມສະໝັກໃຈ. ວຽກງານການອຳນວຍຄວາມສະດວກທາງດ້ານພາສີ ແລະ ການຄ້າ ເປັນວຽກງານໜຶ່ງທີ່ປະກອບສ່ວນເຂົ້າໃນການຂະຫຍາຍຕົວຂອງລະບົບເສດຖະກິດໃນຍຸກຂອງການຄ້າເສລີໃນປັດຈຸບັນ, ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມີພັນທະຕໍ່ອົງການການຄ້າໂລກ ແລະ ສາກົນ. ແຜນງານຜູ້ປະກອບການມາດຕະຖານ AEO ເປັນການຮ່ວມມືລະຫວ່າງພາກລັດ ແລະ ພາກຜູ້ປະກອບການ ເພື່ອຍົກສູງການຈັດຕັ້ງປະຕິບັດລະບຽບກົດໝາຍ, ຮັບປະກັນຄວາມປອດໄພທາງດ້ານການຄ້າສາກົນ ແລະ ແນໃສ່ເພີ່ມທະວີການອຳນວຍຄວາມສະດວກ, ເຊິ່ງເປັນລະບຽບການທີ່ອົງການພາສີໂລກສ້າງຂຶ້ນໃນຂອບມາດຕະຖານການຮັກສາຄວາມປອດໄພ ແລະ ການອຳນວຍຄວາມສະດວກທາງການຄ້າສາກົນ ຕາມກອບມາດຕະຖານຂອງອົງການພາສີໂລກ WCO Safe Framework of Standard ແລະ ແນະນຳໃຫ້ບັນດາປະເທດສະມາຊິກທົ່ວໂລກ ເພື່ອຈັດຕັ້ງປະຕິບັດວຽກແຜນງານ AEO. ສຳລັບແຜນງານຜູ້ປະກອບການມາດຕະຖານ AEO ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ລິເລີ່ມຢ່າງເປັນທາງການນັບແຕ່ປີ 2019. ສະເພາະວຽກງານ AEO ໄດ້ມີນິຕິກຳຄຳແນະນຳຂອງກະຊວງການເງິນ ວ່າດ້ວຍການຄຸ້ມຄອງຜູ້ປະກອບການມາດຕະຖານ AEO. ປັດຈຸບັນໄດ້ປັບປຸງນິຕິກຳຄືນ ໂດຍນຳໃຊ້ສະບັບເລກທີ 1399/ກງ ລົງວັນທີ 7 ພຶດສະພາ 2025 ເຊິ່ງກົມພາສີໄດ້ໂຄສະນາເຜີຍແຜ່ ຊຸກຍູ້ສົ່ງເສີມໃຫ້ບັນດາຜູ້ປະກອບການຢ່າງຕໍ່ເນື່ອງ, ເຊິ່ງມີຜູ້ປະກອບການສາມາດເຂົ້າຮ່ວມແຜນງານຜູ້ປະກອບການມາດຕະຖານ AEO ໄດ້ຈຳນວນສີ່ບໍລິສັດຄື ບໍລິສັດໂຕໂຍຕ້າລາວຈຳກັດ, ບໍລິສັດປີໂຕເທຣດນຳເຂົ້າສົ່ງອອກຈຳກັດ, ບໍລິສັດເບຍລາວຈຳກັດ ແລະ ບໍລິສັດຫົວເຫວີຍເທັກໂນໂລຢີລາວຈຳກັດ. ຜ່ານການຈັດຕັ້ງປະຕິບັດແຜນງານ ເຫັນວ່າການຂັບເຄື່ອນວຽກແຜນງານຜູ້ປະກອບການມາດຕະຖານ AEO ຈະປະສົບຜົນສຳເລັດ ຈຳເປັນຕ້ອງອາໄສການຮ່ວມມືຢ່າງໃກ້ຊິດ ແລະ ຄວາມຮັບຜິດຊອບຮ່ວມກັນ ລະຫວ່າງພາກສ່ວນຜູ້ປະກອບການ, ລັດຖະການ, ພາສີ ແລະ ບັນດາຂະແໜງການລັດທີ່ກ່ຽວຂ້ອງ. ແຜນງານຜູ້ປະກອບການມາດຕະຖານ AEO ບໍ່ແມ່ນພຽງແຕ່ການລິເລີ່ມຂອງຂະແໜງພາສີເທົ່ານັ້ນ. ແຜນງານດັ່ງກ່າວແມ່ນຍຸດທະສາດລະດັບຊາດທີ່ຖືກອອກແບບເພື່ອຊຸກຍູ້ການແຂ່ງຂັນທາງດ້ານການຄ້າໃນທົ່ວໂລກ ແລະ ເສີມສ້າງຄວາມປອດໄພຂອງຕ່ອງໂສ້ການສະໜອງຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ. ການສອບເສັງນັກຮຽນເກັ່ງຊັ້ນມັດທະຍົມສຶກສາ ມ.4 ແລະ ມ.7 ລະດັບຊາດ ສົກຮຽນ 2025 ຫາ 2026 ໂຮງຮຽນສິນໄຊເປັນອີກໂຮງຮຽນໜຶ່ງຂອງນະຄອນຫຼວງວຽງຈັນ ທີ່ ສາມາດນຳພານັກຮຽນເກັ່ງຂອງຕົນເຂົ້າສອບເສັງຍາດໄດ້ອັນດັບທີ 2 ຈຳນວນສອງວິຊາໃນຊັ້ນ ມ.4 ຄື ວິຊາພາສາລາວວັນນະຄະດີ ແລະ ວິຊາຄະນິດສາດ, ເຊິ່ງຖືເປັນຜົນງານຜົນສຳເລັດ ແລະ ຄວາມພາກພູມໃຈອັນສູງສົ່ງຂອງໂຮງຮຽນ. ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ໄດ້ໃຫ້ສຳພາດວ່າ ໃນສົກຮຽນ 2025 ຫາ 2026 ໂຮງຮຽນສິນໄຊໄດ້ສົ່ງນັກຮຽນເຂົ້າແຂ່ງຂັນສອງວິຊາຄື ພາສາລາວວັນນະຄະດີ ແລະ ວິຊາຄະນິດສາດ, ເຊິ່ງເປັນນັກຮຽນເກັ່ງອັນດັບທີ 1 ຂອງຂັ້ນນະຄອນຫຼວງວຽງຈັນ ແລະ ຜ່ານການສອບເສັງລະດັບຊາດ ສາມາດຍາດໄດ້ອັນດັບທີ 2 ຄື ນາງ ເພັດອານົງ ວົງຈຸດໄຊ ວິຊາພາສາລາວ ຊັ້ນ ມ.4 ແລະ ນາງ ອິນທິດາ ໄຊຍະສຸກ ວິຊາຄະນິດສາດ ຊັ້ນ ມ.4 ເຊິ່ງນັກຮຽນທັງສອງຄົນໄດ້ສ້າງຜົນງານອັນໃຫຍ່ຫຼວງໃຫ້ແກ່ໂຮງຮຽນສິນໄຊຂອງພວກເຮົາ ແລະ ໃນຕໍ່ໜ້າຈະສືບຕໍ່ຂະຫຍາຍມູນເຊື້ອອັນດີງາມນີ້ໄວ້ ເພື່ອນຳໄປຈັດຕັ້ງຜັນຂະຫຍາຍໃນສົກຮຽນໜ້າໃຫ້ມີຜົນສຳເລັດ ແລະ ມີໂອກາດເຂົ້າຮ່ວມການແຂ່ງຂັນໃນສົກຮຽນຕໍ່ໄປ. ມື້ນີ້ກໍຮູ້ສຶກດີໃຈ ແລະ ພາກພູມໃຈທີ່ວ່າໄດ້ເຂົ້າຮ່ວມພິທີສະຫຼຸບຜົນການແຂ່ງຂັນນັກຮຽນເກັ່ງລະດັບຊາດ, ເຊິ່ງວ່າໂຮງຮຽນສິນໄຊພວກເຮົາກໍໄດ້ສົ່ງສອງນ້ອງເຂົ້າຮ່ວມແຂ່ງຂັນໃນນາມນະຄອນຫຼວງ ຄືວິຊາພາສາລາວ ແລະ ວິຊາຄະນິດສາດ ຊັ້ນ ມ.4. ຜົນການສອບເສັງກໍທັງສອງນ້ອງກໍຄື ນ້ອງເພັດອານົງ ວົງສຸດໃຈ ສອບເສັງວິຊາພາສາລາວວັນນະຄະດີ ແລະ ນ້ອງອິນທິດາ ໄຊຍະສຸກ ສອບເສັງວິຊາຄະນິດສາດ ຖືວ່າເພິ່ນໄດ້ຮັບກັບທັງສອງນ້ອງນີ້ໄດ້ອັນດັບທີ 2 ໄດ້ຫຼຽນເງິນ ພ້ອມດ້ວຍໃບຍ້ອງຍໍຂັ້ນກະຊວງສຶກສາ ແລະ ກະໄດ້ລາງວັນຈຳນວນໜຶ່ງ ເຊິ່ງວ່າຜົນສຳເລັດນີ້ກະແມ່ນພວກເຮົາຫັ້ນ ກະເພິ່ງພໍໃຈເນາະ ທີ່ວ່ານ້ອງທັງສອງຫັ້ນແມ່ນມີຄວາມສູ້ຊົນສຸດແລ້ວເນາະ. ຄິດວ່າໃນຕໍ່ໄປໂຮງຮຽນກໍຈະສືບຕໍ່ຂະຫຍາຍມູນເຊື້ອນີ້ຕື່ມ ແລ້ວກະນຳໄປຈັດຕັ້ງປະຕິບັດເຮັດໃດໆໃນສົກຮຽນໜ້າ ກໍໃຫ້ມັນໄດ້ມີຜົນສຳເລັດ ແລ້ວກະມີໂອກາດໄດ້ເຂົ້າມາຮ່ວມການແຂ່ງຂັນຄືຄັ້ງນີ້ອີກເຈົ້າ. ໂອກາດນີ້ ນາງ ອິນທິດາ ໄຊຍະສຸກ ກໍໄດ້ໃຫ້ສຳພາດວ່າ ຕົນເອງມີຄວາມຮູ້ສຶກດີໃຈຫຼາຍທີ່ສາມາດຍາດໄດ້ອັນດັບທີ 2 ໃນຄັ້ງນີ້, ຖືເປັນຄວາມພູມໃຈ ແລະ ຄຸ້ມຄ່າກັບຄວາມຕັ້ງໃຈ, ຄວາມອົດທົນໃນການຄົ້ນຄວ້າຮ່ຳຮຽນ. ກ່ອນຈະມາຮອດຈຸດນີ້ບໍ່ແມ່ນເລື່ອງງ່າຍ, ເຊິ່ງຕ້ອງໄດ້ເອົາໃຈໃສ່ຕັ້ງໃຈໃນເວລາຮຽນໃນຫ້ອງ ແລະ ຕັ້ງໃຈແກ້ຝຶກຫັດໃຫ້ສຳເລັດ, ແບ່ງເວລາຮຽນ ແລະ ເວລາຫຼິ້ນ ເພື່ອບໍ່ໃຫ້ຕົນເອງມີຄວາມກົດດັນຈົນເກີນໄປ, ແຕ່ຕ້ອງມີວິໄນຕໍ່ການຮຽນຢ່າງຊັດເຈນ. ເຊິ່ງການຍາດໄດ້ອັນດັບທີ 2 ຄັ້ງນີ້ເປັນພຽງຜົນສຳເລັດເບື້ອງຕົ້ນເທົ່ານັ້ນ. ຕົນເອງຈະບໍ່ຢຸດຢັ້ງໃນການພັດທະນາການຮຽນໃຫ້ດີຂຶ້ນເລື້ອຍໆ, ໃຫ້ສາມາດຍາດໄດ້ເຂົ້າຮ່ວມການສອບເສັງນັກຮຽນເກັ່ງຊັ້ນ ມ.7 ລະດັບຊາດໃນໂອກາດຕໍ່ໄປ. ສະບາຍດີ, ນ້ອງຊື່ນາງ ອິນທິດາ ໄຊຍະສຸກ, ຮຽນຢູ່ໂຮງຮຽນມັດທະຍົມສົມບູນສິນໄຊ. ນ້ອງຮູ້ສຶກຕື່ນເຕັ້ນ ແລະ ກະພູມໃຈທີ່ໄດ້ອັນດັບທີ 2 ໃນລະດັບຊາດ. ຜ່ານມາແມ່ນໃນເວລາຮຽນກະຮຽນ, ອາຈານໃຫ້ບົດຝຶກຫັດອັນໃດກະຕ້ອງເຮັດໃຫ້ມັນແລ້ວ, ແລະ ກະບໍ່ຫັກໂຫມຕົວເອງຈົນເກີນໄປ, ມີພັກຜ່ອນບາງເວລາ. ອະນາຄົດແມ່ນຕັ້ງເປົ້າໝາຍໄວ້ວ່າ ມ.7 ຈະຕ້ອງມາຮອດລະດັບຊາດໃຫ້ໄດ້. ນອກຈາກນີ້, ນາງ ເພັດອານົງ ວົງສຸດໃຈ ໄດ້ກ່າວວ່າ ຕໍ່ກັບຜົນງານທີ່ຍາດມາໄດ້ໃນຄັ້ງນີ້ ມີຄວາມຕື່ນເຕັ້ນ ແລະ ດີໃຈຫຼາຍ ສົມກັບຄວາມຕັ້ງໃຈໃນການຮ່ຳຮຽນ. ກ່ອນຈະໄດ້ເປັນນັກຮຽນເກັ່ງ, ຕົນເອງໄດ້ຕັ້ງໃຈຄົ້ນຄວ້າຮ່ຳຮຽນ ທັງຢູ່ໃນໂຮງຮຽນ ແລະ ນອກໂຮງຮຽນ. ມີການແບ່ງເວລາຮຽນ ແລະ ເວລາຫຼິ້ນ, ເຖິງແນວໃດກໍຕາມ ຈະສືບຕໍ່ພັດທະນາຕົນເອງໃຫ້ດີຂຶ້ນ ເພື່ອໃຫ້ສາມາດເຂົ້າຮ່ວມການສອບເສັງນັກຮຽນເກັ່ງລະດັບຊາດໃນຂັ້ນ ມ.7 ຕື່ມອີກ. ນ້ອງຊື່ນາງ ເພັດອານົງ ວົງສຸດໃຈ, ເປັນນັກຮຽນເກັ່ງວິຊາພາສາລາວວັນນະຄະດີ ຊັ້ນ ມ.4. ນ້ອງສາມາດຍາດໄດ້ອັນດັບ 2 ລະດັບຊາດ, ນ້ອງຮູ້ສຶກຕື່ນເຕັ້ນ ແລະ ດີໃຈຫຼາຍ. ຜ່ານມານ້ອງໄດ້ແບ່ງເວລາໃນການຮຽນເປັນໂມງພັກຜ່ອນ, ໂມງຮຽນ, ບໍ່ຫັກໂຫມຈົນເກີນໄປ. ຕໍ່ໜ້າກໍຈະພັດທະນາຕົວເອງຈົນໄດ້ມາຮອດລະດັບຊາດ ມ.7. ໃນວັນທີ 25 ເມສາ 2026 ຢູ່ທີ່ດ່ານສາກົນຂົວມິດຕະພາບແຫ່ງທີ 4, ດ່ານສາກົນຂົວມິດຕະພາບແຫ່ງທີ 4 ຫ້ວຍຊາຍ, ຊຽງຂອງ ໄດ້ຈັດກອງປະຊຸມພົບປະແລກປ່ຽນບົດຮຽນດ້ານວຽກງານວິຊາສະເພາະ ລະຫວ່າງຄະນະຄຸ້ມຄອງດ່ານຝ່າຍລາວ ແລະ ຝ່າຍໄທ ເພື່ອຮັດແໜ້ນສາຍພົວພັນ ແລະ ອຳນວຍຄວາມສະດວກໃນການປະຕິບັດງານຮ່ວມກັນ. ຝ່າຍລາວນຳໂດຍປະລິນຍາເອກ ຊາຍພອນ ເພັດບຸນມີ ຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບ 4, ຝ່າຍໄທນຳໂດຍ ທ່ານ ພົງນາທີ ເຄືອລະຍະ ຜູ້ອຳນວຍການຝ່າຍບໍລິຫານຂົວມິດຕະພາບ 4 ພ້ອມດ້ວຍຫົວໜ້າດ່ານກວດຄົນເຂົ້າເມືອງ, ຫົວໜ້າດ່ານພາສີ, ຫົວໜ້າໜ່ວຍງານຄວບຄຸມໂລກຕິດຕໍ່ປະຈຳດ່ານ ແລະ ພາກສ່ວນວິຊາການທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ໃນໂອກາດນີ້, ປະລິນຍາເອກ ຊາຍພອນ ເພັດບຸນມີ ໄດ້ມີຄຳເຫັນຕີລາຄາສູງຕໍ່ກັບຄວາມເອົາໃຈໃສ່ໃນການເສີມສ້າງສາຍພົວພັນອັນດີງາມ ລະຫວ່າງສອງຊາດລາວ-ໄທ, ໄທ-ລາວ ໃນຖານະບ້ານໃກ້ເຮືອນຄຽງທີ່ດີຕໍ່ກັນ. ທ່ານໄດ້ເນັ້ນໜັກເຖິງຄວາມສຳຄັນຂອງການພົບປະແລກປ່ຽນບົດຮຽນ ເພື່ອຍົກສູງປະສິດທິພາບໃນການບໍລິຫານຈັດການວຽກງານຕົວຈິງຢູ່ດ່ານສາກົນ. ຈາກນັ້ນໄດ້ມີການປຶກສາຫາລື ແລະ ແລກປ່ຽນໃນກອງປະຊຸມຄັ້ງນີ້ ດ້ານວຽກງານຂົນສົ່ງ, ການຄຸ້ມຄອງລົດຂົນສົ່ງສິນຄ້າ ແລະ ລົດໂດຍສານທີ່ຜ່ານດ່ານ ໃຫ້ມີຄວາມຄ່ອງຕົວ ແລະ ຖືກຕ້ອງຕາມລະບຽບການ, ການປະສານງານ ແລະ ອຳນວຍຄວາມສະດວກໃນການສົ່ງຕໍ່ຄົນເຈັບສຸກເສີນໃນກໍລະນີນອກໂມງການ, ການຈັດລະບຽບການສັນຈອນ, ການຄຸ້ມຄອງລົດ VIP ທີ່ຮັບສົ່ງຜູ້ໂດຍສານຂ້າມດ່ານໃຫ້ມີຄວາມຮັດກຸມ ແລະ ເປັນລະບຽບຮຽບຮ້ອຍ, ວຽກງານເຕັກນິກ ແລະ ບໍລິຫານ, ການປະສານງານລະຫວ່າງໜ່ວຍງານບໍລິຫານ ຕມ ແລະ ພາສີ ເພື່ອແກ້ໄຂບັນຫາຄົງຄ້າງ ແລະ ປັບປຸງການບໍລິການໃຫ້ວ່ອງໄວກວ່າເກົ່າ. ກອງປະຊຸມຄັ້ງນີ້ຖືເປັນບາດກ້າວສຳຄັນໃນການຮ່ວມມືກັນແກ້ໄຂບັນຫາຕ່າງໆທີ່ເກີດຂຶ້ນຢູ່ໜ້າວຽກຕົວຈິງ, ທັງເປັນການສ້າງຄວາມເຂົ້າອົກເຂົ້າໃຈອັນດີລະຫວ່າງເຈົ້າໜ້າທີ່ປະຕິບັດງານຂອງທັງສອງປະເທດ ເພື່ອຮອງຮັບການຂະຫຍາຍຕົວຂອງເສດຖະກິດ ແລະ ການທ່ອງທ່ຽວຢູ່ບໍລິເວນຊາຍແດນໃຫ້ມີຄວາມຍືນຍົງ.